ສະບາຍດີເນາະ ມື້ນີ້ຊິລອງມາແປຄຳສັບພາສາອັງກິດເນາະ ຄລິບທີ່ບ່າວສາວທີ່ກຳລັງ fall in love ເນາະ ຊິລອງແປ ຊິຖືກຫຼືບໍ່ເນາະ ເຮົາມາຟັງນຳກັນເນາະ. Do you really trust me? Do you really trust me? ໝາຍຄວາມວ່າ ເຈົ້າເຊື່ອຂ້ອຍແທ້ບໍ່? Of course, but why are you asking this today? Of course, but why are you asking this today? ແນ່ນອນ ເປັນຫຍັງເຈົ້າຈຶ່ງຖາມເລື່ອງນີ້ໃນມື້ນີ້? I just want to know if you'll stay when things get tough. I just want to know if you stay when things get tough. ຂ້ອຍພຽງຢາກຮູ້ວ່າເຈົ້າຈະຢູ່ຕໍ່ບໍ່ເມື່ອສະຖານະການຫຍຸ້ງຍາກລຳບາກ. I won't leave even when it's hard. I won't leave even when it's hard. ຂ້ອຍຈະບໍ່ອອກໄປເຖິງແມ່ນວ່າມັນຈະຍາກລຳບາກກໍຕາມ. Then I trust you too. Then I trust you too. ດັ່ງນັ້ນຂ້ອຍກໍຈະເຊື່ອໃຈເຈົ້າເຊັ່ນກັນ. And I'll never break that trust. And I never break that trust. ຂ້ອຍຈະບໍ່ທຳລາຍຄວາມໄວ້ວາງໃຈນັ້ນເດັດຂາດ. ທ່ານໃດທີ່ແປບໍ່ຖືກປະໂຫຍກໃດກໍສາມາດທີ່ຈະ ບໍ່ວ່າຈະເປັນສຽງພາສາອັງກິດ ຫຼືວ່າແປຖືກຫຼືບໍ່ຖືກກໍຝາກຄອມເມັນໃຕ້ຄລິບໄດ້ເລີຍເນາະ ກໍພ້ອມທີ່ຈະຮຽນຮູ້ພັດທະນາ ແລະ ປັບປຸງຕໍ່ໆໄປເນາະ. ມີອັນໃດຄລິບໃດທີ່ຢາກຈະໃຫ້ແປເປັນພາສາແບບຄວາມຮັກບ່າວສາວ ກໍສາມາດທີ່ຈະຄອມເມັນໄດ້ເນາະ.